ຂ່າວທີ່ເທຣດເດີມັກເທຣດສ່ວນຫຼາຍທີ່ສຸດ Non-Farm Payroll ແມ່ນຂ່າວກ່ຽວກັບຫຍັງ? ມື້ນີ້ອ້າຍເມົາຊິມາເລົ່າສູ່ຟັງ. Non-Farm Payroll ແມ່ນຂ່າວທີ່ບົ່ງບອກເຖິງໂຕເລກການຈ້າງງານນອກພາກກະສິກຳຂອງເມກາ ຫຼືວ່າໝາຍເຖິງໂຕເລກທີ່ບົ່ງບອກວ່າຈຳນວນຕ້ອງການແຮງງານໃນພາກອຸດສາຫະກຳຫຼາຍຫຼືໜ້ອຍສ່ຳໃດຂອງປະເທດເມກາ. ແລ້ວບາດນີ້ນອກພາກກະສິກຳນີ້ໝາຍເຖິງວ່າເປັນແຮງງານພາກຂອງການຜະລິດ ຊຶ່ງມັນຈະບົ່ງບອກວ່າເສດຖະກິດຕອນນີ້ດີ ຫຼືວ່າຊະລໍໂຕ. ແລ້ວນອກຈາກອັນ Non-Farm Payroll ນີ້ ມັນກໍຈະມີຂ່າວໜຶ່ງທີ່ມາພ້ອມກັນເລີຍ ກໍຄື Unemployment Claim ເນາະ ຫຼືວ່າເປັນຂ່າວອັດຕາຜູ້ທີ່ໄປຮັບເອົາເບ້ຍລ້ຽງເນາະ ຫຼືວ່າເປັນສະຫວັດດີການຜູ້ວ່າງງານຂອງປະເທດເມກາ ທີ່ວ່າຈະມັກຈະມາຄູ່ກັນ. ແລ້ວ Unemployment Claim ແລະ Non-Farm Payroll ນີ້ ມັນມີຄວາມສຳຄັນແນວໃດກັບເທຣດເດີເນາະ? ຊຶ່ງຫຼັກໆເລີຍ ຈາກທີ່ເທຣດເດີເບິ່ງເນາະ ເພິ່ນກໍຊິເບິ່ງໂຕເລກ forecast ວ່າເພິ່ນປະມານການໄວ້ເທົ່າໃດ. ຖ້າວ່າໂຕເລກເພີ່ມຂຶ້ນສູງ ໝາຍຄວາມວ່າເພີ່ມຂຶ້ນເກີນ forecast ແປວ່າລາຄາຄຳກໍຈະລ່ວງເນາະ ເນື່ອງຈາກໂດລາແຂງຂຶ້ນ. ແລ້ວຖ້າກົງກັນຂ້າມ ໂຕເລກຕ່ຳກວ່າ forecast ໝາຍຄວາມວ່າໂດລາຈະອ່ອນລົງເນາະ ແລ້ວກໍຄຳກໍຈະພຸ່ງນັ້ນເອງ. ແລ້ວທຸກຄົນເດ ຮູ້ແລ້ວຫວາວ່າເທັກນິກເທຣດສຳລັບຂ່າວນີ້ເປັນແນວໃດ?